ສະບາຍດີ ມື້ນີ້ກໍມາພົບກັບຊ່ອງສະຫວັນກິນແຊບແບບບ້ານໆ ພີ່ນ້ອງ. ມື້ນີ້ມີເມນູເຂົ້າປຸ້ນຮ້ອນ ເຂົ້າປຸ້ນຮ້ອນ ເຂົ້າປຸ້ນຮ້ອນ ເຂົ້າປຸ້ນຮ້ອນໄຊຍະ ເຂົ້າປຸ້ນຮ້ອນໄຊຍະ ພີ່ນ້ອງ. ມາເດີ ມາເດີ ກິນນຳກັນເດີ. ແຊບໆ ເຜັດໆ ແຊບໆ ເຜັດໆ ບໍ່ເວົ້າຫຼາຍພີ່ນ້ອງ ບໍ່ເວົ້າຫຼາຍ. ມາເດີ ມາເດີ ກິນນຳຂ້ອຍເດີ. ເສັ້ນຍາວໆ ເສັ້ນຍາວໆ ພີ່ນ້ອງ. ແຊບສຸດຍອດ. ໃສ່ຜັກກັນຈອງ. ສົ້ມຫວານເຜັດ ປຸງລົດຕາມໃຈ. ເຜັດ ເຜັດ ເຜັດ. ເບິ່ງແຕ່ສີ ຄວາມເຜັດບໍ່ຫາວ່າ. ຄັນບໍ່ເຜັດກໍບໍ່ແຊບເນາະພີ່ນ້ອງ. ເຂົ້າປຸ້ນບີບມາໃໝ່. ຖ້າຜູ້ໃດຢູ່ໄຊຍະກໍອີເຄີຍກິນເນາະ ເຂົ້າປຸ້ນຮ້ອນ. ຕວດນ້ຳເຂົ້າໄປນຳ ແຊບໆ. ຜັກກັນຈອງອ່ອນໆ. ເສັ້ນດີໆ ມື້ນີ້. ຕວດນ້ຳເຂົ້າໄປນຳ. ສຽງໄກ່ນ້ອຍກໍຮ້ອງເຈັບໆ ຢູ່ຂ້າງໆ ນີ້. ຄວາມແຊບບໍ່ເຮົາວ່າພີ່ນ້ອງ. ຂຶ້ນກັບຜູ້ມັກເນາະ ຜູ້ໃດມັກກະຖືວ່າແຊບ. ເຜັດ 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 ເຜັດຫຼາຍ ເຜັດຫຼາຍ. ຜັກກັນຈອງອ່ອນໆ ບໍ່ຂົມເລີຍ. ກິນຍາມໃດແຊບຍາມນັ້ນພີ່ນ້ອງ ເຂົ້າປຸ້ນຮ້ອນ. ເບິດແລ້ວ ຖ້ວຍໜຶ່ງບັກໃຫຍ່ ໝົດເລີຍ. ເອົາສ່ຳນີ້ສາກ່ອນເນາະພີ່ນ້ອງເນາະ ຄລິບນີ້ ເຈີກັນໃນຄລິບໜ້າ. ຂໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງເດີ ຂອບໃຈຫຼາຍໆ. ຢ່າລືມກົດໄລກົດແຊໃຫ້ສະຫວັນແດ່ເດີ ເຮົາມີກຳລັງໃຈເຮັດຄລິບຕໍ່ໆໄປ. ຂອບໃຈຫຼາຍໆ. ໄປແລ້ວ ບາຍບາຍ.